ຮາໂຫຼ ສະບາຍດີເນາະ. ມື້ນີ້ກະຄືເກົ່າເນາະ ຖືວ່າປ່ຽນສະຖານທີ່ໜ້ອຍໜຶ່ງເນາະ. ເຮົາກະຊິມາເລົ່າເລື່ອງຫຼອນໆໃຫ້ຟັງເນາະ. ມື້ນີ້ກະຖືວ່າເປັນ EP ພິເສດທີ່ແບບວ່າເລົ່າໄປນຳ ຂັບລົດໄປນຳເນາະ. ຄືກະຊິມີຫຼາຍໆຄົນຢູ່ ບາງຄົນເຂົາເຈົ້າກະມັກແບບວ່າຟັງເລື່ອງແບບວ່າຫຼອນໆກ່ອນນອນຫັ້ນນະ. ຄືເລື່ອງມື້ຊິມາເລົ່າມື້ນີ້ກະເປັນເລື່ອງແບບວ່າ ເລື່ອງເກົ່າໆຫັ້ນນະໄປ ເລື່ອງແບບວ່າຄົນສະໄໝກ່ອນນະເພິ່ນເລົ່າສູ່ຟັງເນາະ. ຄືເພິ່ນເລົ່າມານີ້ ເຮົາກະສ່ວນໃຫຍ່ເຮົາກະມາຫຍິບຍົກມາເລົ່າຕໍ່ຊີ້ນະ. ຄືທີ່ຈິງແລ້ວສ່ວນຕົວກະຖືວ່າເປັນຄົນມັກຢູ່ເດ້ ມັກແບບວ່າເລື່ອງລາວຫຼອນໆທີ່ວ່າຜູ້ເຖົ້າຜູ້ແກ່ເພິ່ນເລົ່າສູ່ຟັງ. ຄືເລື່ອງນີ້ກະເປັນເລື່ອງເກົ່າເນາະ ສະໄໝກ່ອນທີ່ເພິ່ນເລົ່າສູ່ຟັງ. ຄືສະໄໝແຕ່ກີ້ນີ້ ເລື່ອງຄວາມທັນສະໄໝນີ້ບໍ່ໃຫ້ວ່າເດ້ ບໍ່ຢາກມີເລີຍແຫຼະໄປ. ຂະໜາດວ່າໄຟກະຍັງໃຊ້ກະບອງເອົາ ຫຼືວ່າໃຊ້ຕະກຽງທີ່ຈູດນ້ຳມັນກາດນ້ຳມັນຫຍັງຫັ້ນນະ ທີ່ວ່າເພິ່ນໃຊ້. ໄຟຟ້າຫຍັງນີ້ຖືວ່າບໍ່ເຫັນເລີຍແຫຼະ ຍຸກນັ້ນນະ. ຄືຊ່ວງນັ້ນມັນເປັນຊ່ວງອັນຍາມນານີ້ແຫຼະ ຍາມກ່ຽວເຂົ້າເນາະ. ຄືແຕ່ກ່ອນຫັ້ນນະ ຄັນວ່າຍາມໄຮ່ຍາມນານີ້ນະ ບໍ່ວ່າຈະເປັນກ່ຽວເຂົ້າບໍ ຫຼືວ່າຍາມດຳນານີ້ ຈະບໍ່ຄ່ອຍມີຄົນຢູ່ບ້ານເດ້ ເພາະວ່າເພິ່ນພຸ້ນໄປຢູ່ທົ່ງນາພຸ້ນແຫຼະ ໄປຢູ່ໄປນອນຢູ່ນາ ເພາະວ່າມັນສະດວກສະບາຍເນາະ ໃນການຫາຢູ່ຫາກິນຫັ້ນນະ. ເພາະວ່າແຕ່ກ່ອນຖືວ່າອຸດົມສົມບູນນະ ເລື່ອງອາຫານການກິນນີ້ບໍ່ຄ່ອຍອຶດວ່າຊັ້ນຊະ. ເພາະວ່າມັນຫາງ່າຍນະ ແຕ່ກ່ອນນະ ສັດສາວາສິ່ງນີ້ຖືວ່າຫຼາຍ ປູປານີ້ບໍ່ໃຫ້ວ່າແລ້ວບໍ່ອຶດ. ຄືວ່າແຫຼະເນາະ ສະໄໝນັ້ນມັນກະເປັນແບບວ່າ ຄົນມີໜ້ອຍວ່າຊັ້ນຊະ ຄົນເຮົາ ປະຊາກອນເຮົາຍັງໜ້ອຍຢູ່ ແຕ່ວ່າເລື່ອງທຳມະຊາດນີ້ຖືວ່າອຸດົມສົມບູນ ເພາະວ່າຄັນເວົ້າເລື່ອງທຳລາຍທຳມະຊາດນີ້ ຍຸກສະໄໝແຕ່ກ່ອນນັ້ນຖືວ່າບໍ່ມີເລີຍແຫຼະ ທີ່ວ່າທຳລາຍລະບົບນິເວດທຳມະຊາດ ເພາະວ່າຄົນບໍ່ຫຼາຍເດ້ ຄົນບໍ່ຫຼາຍແລ້ວເພິ່ນກະ ມັນຊິເປັນແບບວ່າອະນຸລັກໃນໂຕນະ ອະນຸລັກທຳມະຊາດໃນໂຕ. ຄືຊ່ວງນັ້ນມັນກະເປັນຊ່ວງຍາມນານີ້ແຫຼະ ຍາມກ່ຽວເຂົ້າ. ຄືວ່າຄອບຄົວທີ່ເຮົາຊິເລົ່ານີ້ ເປັນຄອບຄົວແມ່ເຖົ້າເນາະ ເພິ່ນວ່າປີນັ້ນກະເປັນປີທີ່ແບບວ່າເຂົ້າເພິ່ນງາມແດ່ນະ ແລ້ວໄຮ່ແລ້ວນາກະຖືວ່າຢາກຊ້າກວ່າຄົນອື່ນ ຊ້າກວ່າຄົນອື່ນ. ບາງຄົນແລ້ວໄຮ່ແລ້ວນາແລ້ວເຂົາກະເຂົ້າບ້ານເນາະ ເຂົ້າບ້ານ ໄປນອນຢູ່ບ້ານ. ບາງຄົນກະບໍ່ເຂົ້າ ລ້ຽງເປັດລ້ຽງໄກ່ຢູ່ໄຮ່ຢູ່ນານະ. ມັນກະແລ້ວແຕ່ແຕ່ລະຄົນເພິ່ນວາງແຜນເພິ່ນ. ຄືຊ່ວງນັ້ນກະເປັນຊ່ວງແລ້ວກ່ຽວເຂົ້ານີ້ແຫຼະ ກະເລີຍວ່າຄອບຄົວແມ່ເຖົ້າເພິ່ນກະແລ້ວຊ້າແດ່ນະ ແລ້ວຊ້າ. ທີ່ຈິງແລ້ວກ່ຽວຫັ້ນກະໄວຢູ່ ແຕ່ວ່າມັນກະຊິໄປຊັກຊ້ານຳປັ່ນຫັ້ນ ປັ່ນເອົາເມັດເຂົ້າຫັ້ນນະ ອອກຈາກເຟືອງວ່າຊັ້ນຊະ. ເພາະວ່າແຕ່ກ່ອນນະ ເຂົາເອີ້ນຊິວ່າເອົາໄມ້ຫັ້ນນະ ໄມ້ໃສ່ປ່ອນເຂົ້າ ແລ້ວກະຕີທຸບໆໆໆໃສ່ໄມ້ ເພື່ອເອົາເຂົ້າມານະ. ມັນກະເລີຍເຮັດໃຫ້ຊ້າວ່າຊັ້ນຊະ. ມັນບໍ່ໄດ້ມີພວກລົດພົ່ນລົດຫຍັງຄືດຽວນີ້ເນາະ ກະເລີຍເຮັດໃຫ້ຊ້າ. ຄືມີຢູ່ຄືນໜຶ່ງເນາະ ມື້ນັ້ນກະພໍ່ເຖົ້າກະໄປຫາກິນນີ້ແຫຼະ ໄປເຍືອງນົກເຍືອງໜູນີ້ແຫຼະ ຕາມພາສາເພິ່ນນັ້ນແຫຼະ ເພື່ອຫາຢູ່ຫາກິນຫັ້ນນະ. ມື້ນັ້ນກະບໍ່ຮູ້ວ່າເປັນວັນຫຍັງເນາະ ປົກກະຕິພໍ່ເຖົ້າລາວກະໄປຊຸມື້ຫັ້ນແຫຼະ ແຕ່ວ່າມື້ນັ້ນຄືວ່າງຽບໆ ຫຼັງຈາກອັນພໍ່ເຖົ້າເພິ່ນບໍ່ຢູ່ຫັ້ນນະ ງຽບແທ້ງຽບວ່າ ງຽບຈົນໄດ້ຍິນສຽງຈິງຫຼີດຮ້ອງ ແມງໄມ້ຮ້ອງພຸ້ນແຫຼະໄປ ຄວາມວ່າງຽບນະ. ບັດນີ້ກະ ໂອ້ ແມ່ເຖົ້າກະໄປດົນຂະໜາດເນາະ ແມ່ເຖົ້າກະຢ້ານແດ່ ບໍ່ຈັກສຽງ ນົກເຂົານົກຫຍັງລະຮ້ອງເປັນຕາຢ້ານຫັ້ນນະ. ມັນເປັນສຽງ ເພິ່ນຊິເອີ້ນວ່າບັນຍາກາດຍາມກາງຄືນເນາະ. ສຽງໂອແອໂອແອ ໂອ້ ບໍ່ໃຫ້ວ່າເລີຍ ຄວາມເປັນຕາຢ້ານຫັ້ນລະດັບໜຶ່ງນັ້ນແຫຼະ. ເພາະວ່າກໍແມ່ເຖົ້າຊິຢ້ານຫັ້ນ ມັນ ຖຽງອື່ນເຂົາເຈົ້າກໍແລ້ວນາເບິດແລ້ວຊີ້ເນາະ ເຂົາເຈົ້າແລ້ວນາແລ້ວ ເພິ່ນກໍພາກັນເຂົ້າບ້ານເບິດ ມັນກໍບໍ່ຄ່ອຍມີຄົນແລ້ວ ກໍມີແຕ່ຖຽງແມ່ເຖົ້າຫັ້ນທີ່ວ່າຢູ່ ເພາະວ່າຍັງບໍ່ທັນປັ່ນເຂົ້າແລ້ວເດ້. ໂອ້ ແມ່ເຖົ້າກໍຢ້ານ ຢ້ານຈົນແບບ ຈົນບໍ່ໄດ້ນອນເດ້ນະ. ມັນບໍ່ຮູ້ວ່າເປັນມື້ຫຍັງທີ່ແບບວ່າເຮັດໃຫ້ແບບເພິ່ນຢ້ານແຮງຫັ້ນນະ. ທຳມະດາກໍການຫາຢູ່ຫາກິນລາວກໍໄປຫາປົກກະຕິຢູ່ແລ້ວ ແຕ່ວ່າມື້ນັ້ນເປັນຫຍັງຄືແບບຢ້ານ ຢ້ານຫັ້ນນະ. ຈົນຖ້າແຫຼະ ຈົນຖ້າພໍ່ເຖົ້າມາຫາກິນ ກໍປະມານ 12 ໂມງ 1 ໂມງ ພໍດີເພິ່ນມາ ກໍໄດ້ແນວຢູ່ແນວກິນ. ມື້ນັ້ນກໍຖືວ່າບໍ່ມີຫຍັງເກີດຂຶ້ນເນາະ ກໍຊິເປັນການແບບວ່າຢ້ານຊື່ໆນະ. ຈັກແມ່ນຢ້ານຍ້ອນເພິ່ນຄຶດຫຼາຍ ຈັກແມ່ນຢ້ານຍ້ອນແບບວ່າບໍ່ມີຄົນຢູ່ໃກ້ເນາະ ເພາະວ່າແຕ່ກ່ອນມັນກໍ ເຂົາເຈົ້າຍັງບໍ່ທັນແລ້ວໄຮ່ແລ້ວນາ ມັນກໍຊິມີຄົນແບບວ່າຢູ່ຫຼາຍ ອົບອຸ່ນວ່າຊັ້ນຊະ. ສຽງຜູ້ຄົນລົມກັນໂຊກັນ ບາງທີກະກາງຄືນບໍ ແຕ່ຫົວຄ່ຳກະມາດິນນຳກັນ ມາຜິງໄຟບໍ ຍາມໜາວເດ້ ໝົກເຜືອກໝົກມັນກິນນຳກັນ ໂອ້ລົມກັນ. ບັດນີ້ບັນຍາກາດຕົວນັ້ນມັນຫາຍໄປ ເພາະວ່າຄົນອື່ນທີ່ເຂົາເຈົ້າເຮັດນາໜ້ອຍດຽວແລ້ວເຂົາເຈົ້າແລ້ວນະ ແລ້ວເຂົາເຈົ້າກໍກັບກ່ອນ ກໍເລີຍເຮັດໃຫ້ແບບງຽບເຫງົາ. ບັດນີ້ພໍຜ່ານໄປ ບັດນີ້ ໂອ້ ແມ່ເຖົ້າກໍມາຈົ່ມໃຫ້ພໍ່ເຖົ້າຟັງວ່າ ໂອ້ ຊ່ວງນີ້ບໍ່ຢາກໃຫ້ໄປເຮັດຫຍັງແລ້ວວ່າຊັ້ນ ບໍ່ຢາກໃຫ້ໄປຫາກິນວ່າຊັ້ນ ກໍບອກຕົງໆເລີຍວ່າຢ້ານ. ບັດນີ້ມີມື້ນັ້ນເນາະ ຊິໄປອາບນ້ຳນະ ໄປອາບນ້ຳ ອາບນ້ຳກໍ ນ້ຳສ້າງກໍຖືວ່າໄກເຕີບໄດ໋ ໄກເຕີບ ໄກເລີຍແຫຼະ ໄປກໍຂ້າມພາກທົ່ງເບື້ອງນັ້ນພຸ້ນ ຍ່າງກໍ ຫ້ອຍ ເກືອບ 10 ປາຍນາທີພຸ້ນແຫຼະ ກວ່າຊິຮອດ. ເພາະວ່າມັນກໍມືດແດ່ ໃກ້ແຕ່ວ່າເດືອນແຈ້ງເນາະ. ທີ່ວ່າຄຳວ່າມືດບໍ່ແມ່ນມືດຫຍັງໃດ ມືດມັນບໍ່ມີຟືນມີໄຟຄືຢູ່ໃນເມືອງນະ ກໍໄຕ້ຕະກຽງໄປ ໄປອາບນ້ຳ. ອັນນີ້ພໍໄປຮອດນ້ຳສ້າງ ກໍອາບແຫຼະ ເຖົ້າອາບນ້ຳ ອາບນ້ຳ ນີ້ອາບໄປອາບມາ ພໍ່ເຖົ້າກໍເລີຍວ່າປວດຖ່າຍວ່າຊັ້ນ ຂໍໄປຖ່າຍກ່ອນເດີ ໄປຖ່າຍ ໄປກັນໄປ. ແມ່ເຖົ້າກໍອາບນ້ຳແລ້ວ ຕັກນ້ຳສ້າງມາອາບ ອາບ. ບັດນີ້ມັນບໍ່ຮູ້ວ່າມັນຜິດແຜນຈັ່ງໃດເນາະ. ບັດນີ້ຜູ້ເຖົ້າຜູ້ໄປຖ່າຍຫັ້ນກະ ໄປຖ່າຍຫັ້ນເພິ່ນກະຄືວ່າມິດວ່າຊັ້ນຊະ ຄິດວ່າແມ່ເຖົ້າຫັ້ນເມືອແລ້ວ ຄິດວ່າແມ່ເຖົ້າເມືອ. ບັດນີ້ແມ່ເຖົ້າກໍຄິດວ່າຜູ້ເຖົ້າຫັ້ນເມືອ ສອງຄົນກໍເລີຍແບບບໍ່ຕົງກັນຫັ້ນນະ ຄິດວ່າເມືອ ທີ່ຈິງແລ້ວຫັ້ນແມ່ເຖົ້າຫັ້ນຍັງບໍ່ເມືອ ຍັງອາບນ້ຳຢູ່. ກໍເລີຍ ຜູ້ເຖົ້າກໍເລີຍຕັດສິນໃຈ ອັນ ເມືອກ່ອນ ເມືອກ່ອນແມ່ເຖົ້ານະ. ແນວຄິດວ່າແມ່ເຖົ້າຫັ້ນເມືອເນາະ ຜູ້ເຖົ້າກໍເມືອ. ບັດນີ້ແມ່ເຖົ້າກໍຖ້າດົນດົນ ຖ້າຜູ້ເຖົ້າກໍບໍ່ມາຈັກເທື່ອ. ອາບນ້ຳກໍອາບແລ້ວແຫຼະ ອາບນ້ຳກໍອາບແລ້ວແຫຼະ. ຫຼັງຈາກອາບນ້ຳແລ້ວແລ້ວ ບັດນີ້ອາບນ້ຳແລ້ວກໍຕັດສິນໃຈແລ້ວ ຕັດສິນໃຈຊິໄປເອີ້ນພໍ່ເຖົ້າ ກໍຄືວ່າເອີ້ນ ເຮີ້ຍ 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 ຊັ້ນນະ ເອີ້ນພໍ່ເຖົ້າເນາະ. ເອີ້ນ ບັດນີ້ກໍຄືວ່າເຫັນລ່າງມົມໆໄປ ແບບມັນກໍມືດແດ່ແຈ້ງແດ່ນະ ເຫັນແຕ່ລ່າງເພິ່ນ ກໍຄິດວ່າພໍ່ເຖົ້າ ໂອ້ ຄືຍ່າງໄວແທ້ເຮີ້ຍ ຊັ້ນນະ ແມ່ເຖົ້າກໍຍ່າງຈອດນຳ ເມິບໆໆ ຍ່າງນຳແຫຼະ. ຟ້າວແດ່ເດ້ ກໍຢ້ານແດ່ເນາະ ມັນມືດແດ່ແຈ້ງແດ່. ເຮືອນແຈ້ງມັນກໍເຫັນແດ່ບໍ່ເຫັນແດ່ນະ ເຫັນເງົາມຸມໆ ກໍຍ່າງນຳຫຼັງກັນ. ໂອ້ ບັດນີ້ຍ່າງໄປ ຍ່າງຈັ່ງໃດກໍຄືວ່າບໍ່ທັນຈັກເທື່ອ ຈ້ອນແທ້ຈ້ອນວ່ານະ ຈ້ອນຈັ່ງໃດກໍບໍ່ທັນຜູ້ເຖົ້ານະ ຄືວ່າເອີ້ນກໍບໍ່ປາກນະ ຍ່າງຢູ່ຫັ້ນແຫຼະ. ແມ່ເຖົ້າກໍຄິດວ່າ ເອົ້າ ເປັນອີ່ຫຍັງຄືບໍ່ປາກບໍ່ເວົ້າ ວ່າຊັ້ນຊະ. ແລ້ວກໍຄິດຫັ້ນນະວ່າ ເປັນຫຍັງຄືບໍ່ປາກບໍ່ເວົ້າ. ບັດນີ້ ໂອ້ ຍ່າງຈັ່ງໃດກໍບໍ່ທັນ ກໍເລີຍວ່າ ເອີ ໝູ່ບໍ່ປາກນຳກໍຊິບໍ່ປາກຄືກັນ ວ່າຊັ້ນ. ກໍເລີຍຍ່າງໄປ ຕັ້ງໃຈພາວໃຫ້ມັນຮອດຫັ້ນແຫຼະ ກໍປະມານ 10 ປາຍນາທີນີ້ກໍຖືວ່າຮອດ ວ່າຊັ້ນຊະ. ຮອດກໍຂຶ້ນເຮືອນ. ບັດນີ້ໄປເຫັນແລ້ວ ໄປເຫັນພໍ່ເຖົ້ານອນຢູ່ເຮືອນ ຢູ່ຖຽງນະ ນອນຢູ່ບ່ອນນອນ. ເອົ້າ ເບິ່ງຫັ້ນຄືບໍ່ແມ່ນວ່າຫາກະມາແຕ່ອາບນ້ຳນະ ຄືວ່າມາດົນແລ້ວ ວ່າຊັ້ນ. ເອົ້າ ຈະມາຮອດດົນແລ້ວ ວ່າຊັ້ນ. ພໍດີພໍ່ເຖົ້າວ່າ ເອົ້າ ຂ້ອຍມາແຕ່ດົນແລ້ວ ຂ້ອຍຄິດວ່າເຈົ້າມາກ່ອນ ຂ້ອຍກໍເລີຍມາ. ອ້າວ ແມ່ເຖົ້າກໍວ່າ ຂ້ອຍວ່າຂ້ອຍຍ່າງນຳຫຼັງເຈົ້າແມ່ນຜູ້ໃດບັດນີ້. ແຮງເຮັດໃຫ້ອັນແມ່ເຖົ້າຢ້ານຕື່ມເນາະ ເພາະມັນແບບ ເອົ້າ ເງົາມືດໆ ມັນແມ່ນເງົາອີ່ຫຍັງຊີ້ນະ. ໂອ້ ກໍແຮງວ່າຢ້ານຕື່ມເນາະ. ບັດນີ້ລົມກັນ ລົມໄປລົມມາກໍເລີຍວ່າ ເອີ ເດິກແລ້ວ ນອນຊະ ໂຕເລື່ອງນັ້ນກໍແລ້ວມັນ ບໍ່ມີຫຍັງດອກ ຢ້ານເຈົ້າລາຍຫູລາຍຕາຊື່ຕິ ແລ້ວວ່າພໍ່ເຖົ້ານະ. ຈິງໆແລ້ວບາງທີພໍ່ເຖົ້າລາວກໍຮູ້ຫັ້ນແຫຼະ ແຕ່ວ່າລາວບໍ່ຢາກເວົ້າເນາະ ຢ້ານແມ່ເຖົ້າຫັ້ນຢ້ານ ແນວເພິ່ນເປັນຄົນຂີ້ຢ້ານຢູ່ແລ້ວ. ບັດນີ້ກໍເລີຍພາກັນນອນ ນອນກໍເຊື່ອໄປ ກໍພໍດີຕື່ນມາແຈ້ງ. ບັດນີ້ສິ່ງທີ່ແປກຫັ້ນ ມັນເຫັນສິ່ງທີ່ແປກ ຢູ່ຖຽງຫັ້ນຄືມີຮອຍຕີນຄົນຍ່າງຫັ້ນນະ ຮອຍແບບໃຫຍ່ໆຊີ້ນະ. ບັດນີ້ໄປເບິ່ງພຽກເຄື່ອງຢູ່ເດີ່ນຖຽງນານະ ໄປເຫັນແບບວ່າ ຄືມີຄົນເອົາຜ້າມາຕາກຫັ້ນນະ ຜ້າເປື້ອນໆ ມີແຕ່ຂີ້ຕົມ. ເອີ ມັນແມ່ນອີ່ຫຍັງ ເພິ່ນກໍໄດ້ແບບວ່າສົງໄສ ແບບມັນເປັນເລື່ອງແປກກໍແມ່ນ ເລື່ອງຫຼອນກໍແມ່ນເນາະ. ຄວາມໝາຍວ່າສິ່ງທີ່ແບບເພິ່ນເຫັນຫັ້ນນະ ມັນບໍ່ຊັດເຈນ ແຕ່ວ່າທີ່ວ່າຊັດເຈນກໍຄືເຫັນຜ້າມາຕາກຢູ່ຫັ້ນ ມັນແມ່ນຜ້າຫຍັງ? ຖາມກັນສອງຄົນຫັ້ນກໍບໍ່ມີໃຜຮູ້ເນາະວ່າແມ່ນຜ້າຫຍັງນະ. ກໍເລີຍວ່າ ເອີຍ ມັນແປກ ກໍເລີຍປ່ຽນແຜນແລ້ວບັດນີ້ ປ່ຽນແຜນ. ຫຼັງຈາກເຫັນແນວນັ້ນກໍຢ້ານແລ້ວ ພາກັນຢ້ານແລ້ວບັດນີ້ ກໍເລີຍວ່າ ໂອ້ ແນວໃດກໍຢ່າ ຂໍເຂົ້າໄປນອນບ້ານກ່ອນຈັກສອງສາມຄືນ ຈັ່ງໃດມັນກໍເກີດເລື່ອງນັ້ນນີ້ ກໍຖືວ່າພັກກ່ອນຊະ. ກໍພໍດີແບບວ່າເມືອບ້ານ ເມືອບ້ານກໍໄປເລົ່າສູ່ຜູ້ນັ້ນຜູ້ນີ້ຟັງ ສູ່ຊາວບ້ານຫຍັງຟັງ ກໍເລີຍວ່າ ເອີ ແນວໃດກໍມາຮອດຈັ່ງຊີ້ແລ້ວ ກໍເລີຍວ່າແຕ່ງທຽນຂັນຫ້າຊະ ໄປລູໝໍ ວ່າ ເອີ ສິ່ງທີ່ເຫັນນີ້ມັນເປັນຫຍັງ ມັນແມ່ນຄວາມຝັນບໍ່ ຫຼືວ່າແມ່ນອີ່ຫຍັງຊີ້ນະ. ກໍເລີຍວ່າໄປໃຫ້ເພິ່ນເບິ່ງໃຫ້ວ່າ ເອີ ຜີໄຮ່ຜີນາບໍ່ ຜີນັ້ນຜີນີ້ບໍ່ ກໍສົງໄສເນາະວ່າ ເອີ ເພິ່ນຕ້ອງການຫຍັງຊີ້ນະ. ບັດນີ້ກໍ ໂອ້ ເພິ່ນກໍທ້ວງແຫຼະ ໝໍເພິ່ນກໍທ້ວງມາ ໂອ້ ມັນແມ່ນຜີຕາຍໂຫງວ່າຊັ້ນ. ໂອ້ ຜີຕາຍໂຫງ ມັນເປັນ ທີ່ຈິງແລ້ວຫັ້ນ ບ່ອນສວກທີ່ວ່າສ້າງຫັ້ນນະ ມີນ້ຳສ້າງຫັ້ນນະ ນ້ຳສ້າງ ຫຼືວ່າຫຼຸມຫັ້ນນະ ມັນມີຄົນຕາຍກ່ອນ ຕາຍໂຫງຢູ່ຫັ້ນ ແຕ່ວ່າເພິ່ນບໍ່ຮູ້ເນາະ ກໍຄືຊິແບບ ເພິ່ນກໍບໍ່ຮູ້ວ່າເພິ່ນຊິມາບອກຫຍັງ ມາບອກວ່າ ເອີ ມາຖາມຂ່າວ ຖາມຂ່າວບໍ່ ກໍຖືວ່າເພິ່ນບໍ່ໄດ້ແບບວ່າມາຮ້າຍວ່າຊັ້ນຊະ ກໍຖືວ່າມາປາກົດໃຫ້ເຫັນຊື່ໆ ກໍຊິວ່າ ຄັນວ່າພາສາທົ່ວໄປກໍຖືວ່າເພິ່ນມາຖາມຊື່ໆຫັ້ນແຫຼະໄປ ຖາມຂ່າວ ຖາມຂ່າວຊື່ໆ ວ່າ ເອີ ຢູ່ຈັ່ງໃດກິນຈັ່ງໃດ ຄືວ່າຄົນອື່ນຄືວ່າແລ້ວໄຮ່ແລ້ວນາໝົດແລ້ວ ນາຜູ້ນີ້ຄືວ່າຍັງບໍ່ແລ້ວຊີ້ນະ ຄ້າຍໆຖາມ ເອີ ກໍເລີຍວ່າ ກໍເລີຍວ່າລາວໂລ່ງໃຈແດ່ວ່າຊະ ນີ້ກໍເລີຍນອນອີກສອງສາມຄືນ ກໍເລີຍໄປນາຄືນ ໄປນາກໍໄຕ້ທູບໄຕ້ທຽນນະ ໄຮ່ນາອັນຍັງບໍ່ທັນແລ້ວເດີ ຍັງຊິກ່ຽວເຂົ້າກ່ຽວນ້ຳ ຈັ່ງຊັ້ນຈັ່ງຊີ້ ເວົ້າຄືແບບຄົນຮູ້ຈັກກັນນີ້ແຫຼະໄປ. ແນວໃດກໍໄຮ່ນາໃກ້ກັນ ເບິ່ງແຍງກັນແດ່ເດີ ລູກຫຼານມາຢູ່ນີ້ກໍບໍ່ໄດ້ມີໃຜ ຄົນອື່ນເຂົາກໍແລ້ວໄຮ່ແລ້ວນາເບິດແລ້ວ ກໍວ່າໄປຊີ້ແຫຼະ ຕາມພາສາຜູ້ເຖົ້າເພິ່ນເນາະ. ຫຼັງຈາກທີ່ແບບວ່າເພິ່ນໄຕ້ທູບໄຕ້ທຽນຊັ້ນແຫຼະ ເຂົ້ານ້ຳກໍແບ່ງກັນວ່າຊັ້ນຊະ ໄດ້ເທົ່າໃດກໍ ເທົ່າໃດເປົາກໍແບ່ງກັນ ກໍຕາມພິທີເພິ່ນຫັ້ນແຫຼະເນາະ ຟອງໃສ່ອັນເປືອກຫອຍ ຈະວ່າໄດ້ຢູ່ຮ້ອຍໝື່ນ ຮ້ອຍກະບຸງ ກໍປັນກັນຜູ້ລະ 50 ກະບຸງ ກໍໃສ່ ບໍ່ເປັນພິທີເປັນຮີດເພິ່ນແຫຼະ ໃສ່ເປືອກຫອຍ ປັນກັນຜູ້ລະ 50 ບຸງ. ຫຼັງຈາກທີ່ວ່າເຮັດພິທີແນວນັ້ນມາຫັ້ນນະ ໂອ້ ບໍ່ມີເລີຍ ບໍ່ມີສຽງກອກໆແກກໆມາລົບມາກວນວ່າຊັ້ນຊະ ກໍຖືວ່າປັນກັນລົງໂຕແລ້ວວ່າຊັ້ນຊະ ເຮັດໄດ້ເທົ່າໃດກໍປັນກັນ ກໍຖືວ່າກໍບອກວ່າແນວໃດກໍມາຊ່ວຍຊູແດ່ ເຮັດໄຮ່ເຮັດສວນ ເຮັດໄຮ່ເຮັດນາອັນງາມວ່າຊັ້ນຊະ ປ້ອງກັນພືດພັນແມງມົງແມງໄມ້ໂນ່ນນີ້ ຢ່າໃຫ້ມາກິນເດ້ ສັດປ່າສັດດົງ ແນວໃດເຮົາກໍເຮັດນຳກັນແລ້ວ ພໍ່ເຖົ້າກໍເລີຍວ່າໄປຈັ່ງຊັ້ນ ໃຫ້ແບບວ່າເບິ່ງແຍງກັນວ່າຊັ້ນຊະ ແນວໃດກໍໄດ້ເທົ່າໃດກໍປັນກັນແຫຼະເດ້ ກໍເລີຍວ່າແນວໃດກໍເບິ່ງນຳກັນເນາະ. ເລື່ອງຕົວນີ້ກໍຖືວ່າຈົບແລ້ວເນາະ ເລື່ອງຜູ້ເຖົ້າຜູ້ແກ່ເພິ່ນເລົ່າສູ່ຟັງສະໄໝກ່ອນ ໄດ້ຟັງເລື່ອງຈັ່ງຊີ້ກໍຄິດເຫັນເນາະ ຄິດເຫັນແຕ່ຄາວເຮົາຍັງນ້ອຍນະ ທີ່ແບບວ່າບໍ່ໄດ້ດີ້ນລົນນຳສັງຄົມນັ້ນນີ້ເນາະ ຄວາມຈະເລີນມັນກໍບໍ່ຫຼາຍວ່າຊັ້ນຊະ. ບາງມຸມກໍມີຄວາມສຸກໄປອີກແບບວ່າຊັ້ນຊະ ໃນຍຸກກ່ອນໆນະ ມີຄວາມສຸກແບບໃດ? ຄວາມສຸກແບບວ່າກໍຄືບໍ່ໄດ້ແຂ່ງຂັນກັນນີ້ແຫຼະ ຂໍແນມແຕ່ມີຢູ່ມີກິນ ມີເຂົ້າກິນ ມີປູມີປາ ມີຊີ້ນມີໄຂ່ກິນ ຫາໄດ້ສ່ຳໃດກໍກິນສ່ຳນັ້ນ ແລກປ່ຽນກັນ ເຈົ້າໄລ່ປາ ຂ້ອຍໄລ່ຜັກ ຢາກກິນຜັກ ເອົາປາໄປແລກຜັກ ບ້ານໃກ້ເຮືອນຄຽງ ເຈົ້າຍື່ນປາ ຂ້ອຍຍື່ນຊີ້ນ ກໍຖືວ່າເປັນປະເພນີອີກອັນໜຶ່ງວ່າຊັ້ນຊະ ທີ່ແບບວ່າຄົນແຕ່ກ່ອນເພິ່ນເຮັດມາວ່າຊັ້ນຊະເນາະ. ແນວໃດກໍເລື່ອງລາວນີ້ກໍຖືວ່າຈົບລົງແລ້ວ ກໍຖືວ່າຊິໄດ້ລາກັນຫັ້ນແຫຼະພີ່ນ້ອງເອີຍ. ຄລິບໜ້າມາວ່າກັນໃໝ່ ດຽວຄລິບໜ້າຊິມີສະຖານທີ່ດີໆ ງາມໆ ເລົ່າໃຫ້ກັນອີກເນາະ. ແນວໃດກໍຂອບອົກຂອບໃຈເດີທີ່ຮັບຟັງແຕ່ຕົ້ນຈົນຈົບເນາະ. ແນວໃດກໍຂອບໃຈເນາະ ພົບກັນຄລິບໜ້າ ເຮົາຊິເລົ່າແບບເລື່ອງຫຼອນໆກວ່ານີ້ອີກ ຫຼືວ່າເລື່ອງລຶກລັບກວ່ານີ້ອີກ ທີ່ວ່າຫຼາຍຄົນຍັງບໍ່ເຄີຍໄດ້ຟັງເນາະ. ແນວໃດກໍຝາກກົດຕິດຕາມ ຝາກເປັນກຳລັງໃຈໃຫ້ເຮົາແດ່ ຫຼືວ່າຄອມເມັນກໍໄດ້ວ່າຢາກໃຫ້ເຮົາເລົ່າເລື່ອງລາວແບບໃດເນາະ. ແນວໃດກໍຂອບໃຈຫຼາຍໆເດີ ບາຍບາຍ ເຈີກັນໃໝ່ຄລິບໜ້າ.